ສະຫວັດດີຈ້າ. ສະບາຍດີ ສະຫວັດດີຄັບ. ມື້ນີ້ກັບເມນູຊອຍຈຸເດີພີ່ນ້ອງ. ເມນູບ້ານໆ ມີຄອມເມັນໜຶ່ງເພິ່ນວ່າ ເຈົ້າກໍກິນແບບບ້ານໆເນາະ ເນາະວ່າ. ແມ່ນແລ້ວ ຂ້ອຍກິນແບບນີ້ແຫຼະ ເພາະວ່າ ແຕ່ວ່າຂ້ອຍມາຢູ່ໃນເມືອງອີ່ຫຍັງ ອາຫານ ໂອ໊ຍ ເວົ້າລີ້ນພັນກັນ. ອາຫານຫຼາກຫຼາຍ ອາຫານໄທນະ ແຕ່ວ່າກິນບໍ່ເປັນເນາະ ເປັນຄົນບ້ານນອກເນາະ ບ້ານນອກບ້ານນາ ມາຢູ່ໃນເມືອງແບບຊີ້ແຫຼະພີ່ນ້ອງເອີຍ ເວົ້າແບບນີ້ແຫຼະ. ບໍ່ແມ່ນວ່າບໍ່ແຊບ ມັນກໍແຊບຢູ່ ແຕ່ເຮົາ ອາຫານ ເຮົາເຄີຍກິນແບບນີ້ນະ. ອະໄລ ບໍ່ໄດ້ໝາກພິກບໍ່? ຫຶ? ມາ ມາ ພີ່ນ້ອງ ຊອຍຈຸ. ເດີພີ່ນ້ອງ ມັນມີໝາກພິກກາດບໍ່? ຫຶ? ໝາກພິກ ບໍ່ມີແລ້ວ. ໃນເລື່ອງເລີ່ມຈະເຮັດແລ້ວ. ຜ້າຂີ້ລິ້ວຫໍ່ຕັບ. ມື້ນີ້ຈະເອົາຕັບນຳ ກໍນີ້ກໍຈະຊື້ມາໃຫ້ເຈົ້າກິນ. ປົກກະຕິບໍ່ນະ ເຮົາບໍ່ກິນ. ຜ້າຂີ້ລິ້ວຫໍ່ຕັບພີ່ນ້ອງ. ມາເຮັດຖ້າສາວຂາວ ສາວຂາວເພິ່ນເລີກງານທີຫຼັງ. ຂ້ອຍລະຫິວເຂົ້າຄັກຂະໜາດ ຖ້າຈັ່ງໃດກໍບໍ່ມາ ກິນປາຊະບໍ່ນີ້ບໍ່? ກິນຈະກິນປາອີກບໍ່? ຜ້າຂີ້ລິ້ວຫໍ່ຕັບ. ແຊບ. ແຊບເນາະ. ມາກິນມາກໍອີ່ມ. ອີ່ມແລ້ວ ຄືຊິອີ່ມໄວແທ້. ຫຼາຍເດ້. ໂອ້ຍ ໃຫ້ກິນອັນນັ້ນ. ຫືມ? ອ້າວ. ດຄັກ ບໍ່ໄດ້ເຮັດແຈ່ວ. ແຊບເນາະ. ມື້ນີ້ກິນເບິດມື້ລະຕິບ ຍັງບໍ່ໄດ້ກິນ ບໍ່ແລ້ວຢາກຈ່ອຍ ຂ້ອຍລະຍອມລາວກິນເບິດໄດ້ຈັ່ງໃດ ຄັນແມ່ນຂ້ອຍນອນບໍ່ໄດ້ເດ້. ຄັນໃຜຊິເອົາບ່າວແນັດໄປເປັນຜົວ ແບບຫຼັງຈາກຂ້ອຍ ຄົນນັ້ນຕ້ອງເຮັດນາກິນເກັ່ງ ແມ່ນບໍ່? ຫື? ຄົນນັ້ນຕ້ອງເຮັດນາເກັ່ງ ເພາະວ່າຈະກິນເຂົ້າຫຼາຍ. ແມ່ນຊະບໍ່? ບ່າວແນັດລາວຊິປາຂ້ອຍລະປີນີ້ ລາວຊິໄປເອົາຜູ້ໃໝ່. ຄືຫຍາບແທ້ ດຳນີ້. ຊິເອົາໃໝ່ຈັ່ງໃດນໍບາດນີ້ ຄ່າດອງຄູ່ມື້ນີ້ 20-30 ລ້ານ ຄຳ 2 ບາດ ຊິໄປຫາໃນໃສ? ຂ້ອຍບໍ່ມີປັນຍາຫາປານນັ້ນດອກ ຊິເອົາເມຍໃໝ່. ບໍ່ໄດ້ເມຍພໍດີເນາະ ເນາະ.